ສະບາຍດີທຸກຄົນ ທັກທາຍສະບາຍດີທຸກຄົນ. ໄປ ມື້ນີ້ມາເຈີກັນອີກແລ້ວ. ມື້ນີ້ມີຫຼາຍຢ່າງເຮັດທຸກຄົນ. ຕື່ນເຊົ້າມາໄປກັບໄປກັບຢູ່ນີ້ແຫຼະ. ໝົດເວລາ ໝົດເວລາຜ່ານໄປບັກໄວໆ ມື້ໜຶ່ງ ອາຊິ ເພາະວ່າມີຫຼາຍຢ່າງເຮັດ ອາຊິນີ້ ຄືວ່າແນ່ ໄປທ່ຽວລາວ 1 ເດືອນເຄິ່ງ ລະມີກັບມາລະມີຫຼາຍຢ່າງເຮັດ. ສາວຕິກເຮັດຄລິບວິດີໂອມື້ເຊົ້າຄືກັນ ໃສ່ໄມລະລືມບໍ່ໄດ້ເປີດໄມ ບໍ່ມີສຽງ ກໍເລີຍນັ້ນຄືເກົ່າ. ສາວຕິກຕອນນີ້ກຳລັງຊິໄປຈ່າຍເງິນ ກໍຄືມີຫຼາຍຢ່າງຫຼາຍບິນນະທຸກຄົນ ບິນແບບ ບິນເດືອນ 1 ຈັ່ງຊີ້ນະ ບິນເດືອນ 1 ບິນເດືອນ 2 ຊິບິນຄ່ານ້ຳ ບໍ່ແມ່ນຄ່າຫຍັງ ຄ່າອາຫານຂອງເດັກນ້ອຍຢູ່ອັນບ້ານລ້ຽງເດັກເນາະ. ມື້ນີ້ກໍເລີຍຊິໄປຈ່າຍເງິນ ໄປແບບໄປເຄລຍທຸກຢ່າງໃຫ້ມັນແລ້ວ ເມື່ອຈ່າຍເງິນທຸກຢ່າງ ເພາະວ່າບໍ່ມັກອັນຄ້າງໆຄາໆຊີ້ແນ່ ເຮົາຈ່າຍໄປແລ້ວກໍແລ້ວຊີ້ນະ. ຖ້າຊັ້ນລະ ສາວຕິກບໍ່ມັກມີເຄຣດິດ ບໍ່ມັກຫຍັງຊີ້ນະ ເພາະວ່າຊີວິດບໍ່ມີເຄຣດິດແລ້ວມັນສະບາຍ. ເຖິງວ່າຊິເຄຣດິດບໍ່ຫຼາຍຊີ້ 100 200 ຢູໂຣຊີ້ ມັນກໍເປັນເຄຣດິດວ່າຊັ້ນຊະ ມັນກໍບໍ່ມັກປານໃດ. ກຳລັງຊິໄປ ເຄວິນອັນກຳລັງບອກສາວຕິກວ່າອີ່ຫຍັງວ່າ ກຳລັງອະທິບາຍວ່າບ່ອນຫຍັງບິນ ແບບແມ່ນຫຍັງແມ່ນຫຍັງ ເພາະວ່າສາວຕິກບໍ່ຮູ້. ມື້ເຊົ້າລາວເຂົາໂທມາຖາມ ມື້ເຊົ້າລາວໄປສົ່ງລູກສາວແລ້ວ ແຕ່ວ່າລາວກັບມາເອົາລູກຄົນຊາຍອີກ ຄືວ່ານະ ເພາະວ່າລູກຊາຍສາວຕິກບໍ່ໄປໂຮງຮຽນຕອນເຊົ້າ ວ່າຊິບໍ່ໃຫ້ໄປຊີ້ນະ ກໍເລີຍໃຫ້ເຄວິນເອົາລູກສາວໄປສົ່ງກ່ອນ. ແຕ່ວ່າເພິ່ນກັບມາຮັບລູກຊາຍໄປໂຮງຮຽນ ແລ້ວກໍກັບມາຮັບສາວຕິກໄປເຮັດນັ້ນ. ເພິ່ນວ່າຢ່າມັກໃຫ້ສາວຕິກໄປແຫ່ ໄປນຳທຸກບ່ອນວ່າຊັ້ນ. ສາວຕິກກໍຖາມ ເຈົ້າມັກໃຫ້ຂ້ອຍໄປນຳທຸກບ່ອນຫວາ? ແຕ່ຄືວ່າລະ ສາວຕິກເປັນຄົນຄ້ານ. ມາຈ່າຍເງິນ ມາຈ່າຍບິນ. Ah, mais il me remet sur Lorenzi, c'est mes Cortas, donc ouais, à chaque fois, je sais pas pourquoi. C'est bon, je l'ai. ອັດຕະໂນມັດເຈ້ຍ. Ouais, c'est bon, je l'ai. Je sais pas pourquoi il se remet à chaque fois sur Lorenzi, c'est mes Cortas. Nous sommes ravis de vous revoir. Eh ben, kevindax@hotmail.com. Oui, ça va. ມາມື້ໜຶ່ງລາວກິນອັນນັ້ນລະ ກິນລະເຕັມເລີຍ. ໄປຢູ່ລາວເສຍອັນທ້ອງ ເຈົ້າບໍ່ໄດ້ເສຍຫຍັງຫຼາຍ ມີແຕ່ເສຍທ້ອງໃຫຍ່ຊື່ໆ ມີແຕ່ໄປທ້ອງໆຊື່ໆໄປ. ເລັບມືກຳລັງຊິອອກໄປລະ ຊິເຮັດອັນ ດຽວລ້າງຖ້ວຍລ້າງບ່ວງ ມັນກໍຊິໄປ ຢາກໃຫ້ອອກລະ ກຳລັງມັນເຮັດວຽກຍາກນະ. ແລະທຸກຄົນ ມື້ນີ້ສາວຕິກມາເປັນໝູ່ຜົວ ມາຊອກວຽກ ມາຍື່ນຊີວະປະຫວັດແມ່ນບໍ່ ມາຍື່ນ CV ມາຍື່ນ ໂປເຊ CV ວ່າຊັ້ນຊະ ມາຍື່ນ. ມື້ວານນີ້ລາວໂທຫາແລ້ວ ລາວໂທຫາ ລາວຖາມວ່າ ໂອເຄ ຕອນນີ້ອັນ ບໍລິສັດອັນນີ້ລະຍັງອັນຮັບພະນັກງານບໍ່ ເຂົາເຈົ້າວ່າຮັບຊີ້ລະ ລະມື້ນີ້ລາວກໍເລີຍມາຫັ້ນແຫຼະ. ສາທຸໃຫ້ຜົວ ເພິ່ນບອກວ່າ ສາທຸຊ່ວຍຂ້ອຍເດີ ໃຫ້ຂ້ອຍໄດ້ວຽກ ວ່າຊັ້ນເດີ. ຫັ້ນແຫຼະ ຜົວໄປວຽກ ສາວຕິກກໍຊິຊອກວຽກເຮັດຄືກັນທຸກຄົນ. ຕ້ອງແບບຕອນນີ້ຕ້ອງພັກຜ່ອນມືໜ້ອຍໜຶ່ງກ່ອນ ເພາະວ່າຕອນນີ້ຍັງເຈັບຢູ່ເດ້ ຍັງເຈັບມືຢູ່. ກໍເລີຍ ໂອເຄ ສາວຕິກຊິຊອກຮຽນອີ່ຫຍັງ ອາຍຸອາຍະ ຮຽນອີ່ຫຍັງທີ່ ຮຽນວິຊາຊີບທີ່ອີ່ຫຍັງທີ່ເປັນວຽກທີ່ມັນເລເຈ ເປັນວຽກທີ່ມັນອັນບໍ່ໜັກຫຼາຍວ່າຊັ້ນຊະ ສາວຕິກ. ເພາະວ່າຖ້າເຮັດວຽກໜັກຫຼາຍບໍ່ໄດ້ ດຽວຊິເສຍມື ຢ້ານ. ຫັ້ນແຫຼະທຸກຄົນ ກໍຄືເມື່ອກີ້ສາວຕິກຮອດໃສແລ້ວ ເລື່ອງລູກຊາຍ ກໍຄືລູກຊາຍສາວຕິກມີບັນຫາບໍ່ ມີບັນຫາຢູ່ໂຮງຮຽນ ມື້ວານນີ້ລົ້ມ ອັນລົ້ມຄືຫຍັງ ມີປາກແຕກ. ສາວຕິກລະຖາມວ່າແມ່ນໃຜ ລະລູກຊາຍລະ ສາວຕິກບໍ່ໄດ້ຖາມວ່າແມ່ນໃຜ ສາວຕິກຖາມວ່າເປັນຫຍັງ ລູກຊາຍລະຕອບວ່າ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນນາໂຈ ຊີ້ ກໍຄືນາໂຈເປັນໝູ່ ເປັນເດັກທີ່ຫຼິ້ນນຳກັນ. ລະໂອເຄ ສາວຕິກກັບຜົວກໍເລີຍລົມກັນວ່າ ມື້ນີ້ລະບໍ່ໃຫ້ລູກໄປໂຮງຮຽນ ມື້ເຊົ້ານີ້ ກໍເລີຍເຮັດແບບລູກຊາຍຢູ່ກັບບ້ານກັບສາວຕິກ ແລ້ວຜົວເອົາລູກສາວໄປສົ່ງ ແລ້ວຫຼັງຈາກນັ້ນກໍໄປລົມກັບຫົວໜ້າໂຮງຮຽນ ກັບລົມກັບນາຍຄູ ແລ້ວໂອເຄ ແລ້ວກໍນັ້ນ ແລ້ວມື້ນີ້ປະລັບປະປິບໂທມາສາວຕິກ ລະກຽມລູກໄປໂຮງຮຽນ ຫຍັງ ເພິ່ນວ່າລົ້ມແລ້ວ ນາຍຄູອະທິບາຍວ່າ ອັນຄວາມຈິງແລ້ວ ນາໂຈ ນົວ ການິສ ເປັນໝູ່ກັນ ຫຼິ້ນນຳກັນເປັນທີມ ເຂົາແກ້ງເຂົາມີສາມຄົນ ຄົນນີ້ນະ ຄົນອັນແກນນິ ນົວ ນາໂຈ ນາໂຈລະເປັນຄົນທີ່ເຮັດໃຫ້ແກນນິເຈັບຕະຫຼອດ. ແລ້ວນາຍຄູລະອະທິບາຍວ່າ ບາງທີເຂົາບໍ່ຢາກໃຫ້ເຈັບ ແຕ່ເປັນເດັກນ້ອຍຫຼິ້ນກັນຈັ່ງຊີ້ແນ. ກໍໂອເຄ ກໍລອງເບິ່ງ. ສະຕິກໍໂອເຄ ໄປກໍໄດ້ ແຕ່ວ່າຕ້ອງເບິ່ງ ຖ້າວ່າເກີດຂຶ້ນເທື່ອໜ້າ ແລ້ວກໍອັນນັ້ນ ອັນຕ້ອງເລືອກໂຮງຮຽນ ຕ້ອງເປັນ take decision ຈັ່ງຊີ້ນະ ວ່າໂອເຄ ສະຕິກຊິບໍ່ໃຫ້ລູກສະຕິກໄປໂຮງຮຽນ ຖ້າວ່າຍັງມີເດັກຄົນນີ້ມາຢູ່ນີ້ ຍັງຢູ່ໂຮງຮຽນຊີ້ນະ. ຫັ້ນແຫຼະ ແລ້ວກໍເລີຍແບບນີ້ລະ ບັນຫາຢູ່ອັນເນີ້ຍ. ນັ້ນແຫຼະ ມື້ນີ້ມີຫຼາຍຢ່າງເຮັດທຸກຄົນ ກໍຄືຕອນນີ້ຈັກໂມງແລ້ວ? ຕອນນີ້ 12 ໂມງປາຍ. ຕອນນີ້ຜົວມາຍື່ນ CV ມາສະໝັກງານ ມາຊອກວຽກ. ແລ້ວສະຕິກ ມື້ນີ້ລູກສາວສະຕິກມີນັດຫາໝໍຟັນຈັ່ງຊີ້ ກໍຄືທີ່ສະຕິກບອກ ຊິໃສ່ຟັນໃຫ້ລູກສາວນີ້ ຊິໃສ່ຟັນສາມເຫຼັ້ມຢູ່ທາງເທິງ. ມື້ນີ້ໜ້າຈະບໍ່ໄດ້ໃສ່ ໜ້າຈະໄປລົມພວກເບິ່ງ ບໍ່ແນ່ໃຈ ບາງທີມື້ນີ້ ແລ້ວກໍໄດ້ອີກ ນັດອີກວັນທີ 25 ແຕ່ພວກເບິ່ງບໍ່ຮູ້ວ່າຊິໃສ່ຫຼືບໍ່ໃສ່. ບາງທີມັນໄປສະແກນຖ່າຍຮູບຊື່ໆບໍ. ຫັ້ນແຫຼະ ຕອນນີ້ອັນ 12 ໂມງ 20 ນາທີ ສະຕິກອັນຊິກັບໄປຮັບລູກສາວຢູ່ໂຮງຮຽນ ຮັບແຕ່ລູກສາວ ບໍ່ຮັບ ບໍ່ຕ້ອງພະຍາຍາມບໍ່ໃຫ້ລູກຊາຍເຫັນ. ໂຊກດີແຕ່ວ່າອັນຫ້ອງຂອງລູກສາວ ຫ້ອງຂອງລູກສາວຢູ່ຊັ້ນລຸ່ມ ຫ້ອງຂອງລູກຊາຍຢູ່ຊັ້ນເທິງຊີ້ນະ. ແລ້ວຊັ້ນເວລາສະຕິກໄປຮັບແລ້ວຊິໄຫ້ ຖ້າເຫັນແມ່ ໃຫ້ເຫັນແມ່ເຫັນພໍ່ມາຮັບນ້ອງຊີ້ນະ ຊິໄຫ້. ມື້ເຊົ້າຄືກັນ ເວລາອັນເຄວິນເອົາລູກສາວໄປສົ່ງ ຍັງບໍ່ຢາກໄປ ເພາະວ່າອາຍ ບໍ່ເຫັນອາຍໄປເນາະ. ປົກກະຕິແຕ່ລະມື້ລະຕ້ອງໄປຂຶ້ນລົດນຳກັນສອງຄົນຊີ້ ມື້ເຊົ້ານີ້ໄປຄົນດຽວ ເພິ່ນກໍເລີຍບໍ່ໃຫ້ ບໍ່ໄປ ຈ້ອງປະຕູ ບໍ່ໄປ ບໍ່ໄປຢູ່. ຫັ້ນແຫຼະ 1 ໂມງ 45 ສະຕິກໄປຮັບລູກສາວ ແລ້ວກໍມີນັດໃນໝໍຟັນ 4 ໂມງ ໄປຮັບລູກສາວ ແລ້ວກໍຊິກັບໄປກິນເຂົ້າ ແລ້ວກໍຫັ້ນ ແລ້ວກໍຊິໄປ ໄປກັບ ໄປກັບ ແລ້ວກໍກະຮັບລູກຊາຍ ແລ້ວກໍກັບບ້ານ. ກໍຢູ່ພີ້ເວລາໝົດໄວ ມີຫຼາຍຢ່າງເຮັດ ມີຫຼາຍຢ່າງເຮັດ. ແຕ່ສະຕິກກໍຄືວ່າເວົ້າແນວໃດກໍຊິຄືເກົ່າ. Ça va, chéri? Ouais. ຕ້ອງໄດ້ຄຸຍອີກ? ເຂົາຕ້ອງຄຸຍກັບບົວນະ. She said there is no reason, no say no. ຕອນນີ້ກຳລັງເປັນ rush, big rush, then very busy. D'accord. ມີບາງຢ່າງ to fix ກ່ອນ. Oui. She said to call back. ວັນທີເທົ່າໃດ? Call back ວັນທີ 22. ໂອ້ ອີກອາທິດໜ້າ. Mister Régnier. ໂອເຄ. Sar. ຢູ່ຊະ? Aquitaine. Ah, ça, non, c'est le nom de la société. Le nom de, ok. Aquitaine. ນັ້ນແຫຼະ. A, E, D. Voilà, très bien. Je passe ça là. Allez. ໄປ ໄປຫາລູກສາວບັດນີ້. Non. Voilà. 1 ຊົ່ວໂມງ. ຫັ້ນແຫຼະທຸກຄົນ ຫຼັງຈາກອັນໄປອັນສົ່ງເຣຊູເມຂອງເຄວິນ ໄປຍື່ນເອກະສານກ່ຽວກັບສະໝັກວຽກແລ້ວ ກໍພາກັນມາແວ່ຮ້ານປະຈຳ. ອັນນີ້ເປັນຮ້ານປະຈຳ ຮ້ານກາເຟປະຈຳເຄວິນທີ່ມາກິນທຸກເຊົ້າ ທຸກເຊົ້າ ເພາະວ່າມັນຢູ່ໃກ້ໆບ້ານ ແລ້ວກໍເປັນຮ້ານທີ່ແຊບທີ່ສຸດ. ມັນອອກທີວີຝຣັ່ງເສດເດ້ທຸກຄົນ. ມີນັກຂ່າວຝຣັ່ງເສດທີ່ມາທ່ຽວເປບັສ ແລ້ວເຮັດຄລິບວິດີໂອ ໝາຍໄດ້ວ່າອັນຮ້ານກາເຟໂຕນີ້ເປັນຮ້ານທີ່ແຊບທີ່ສຸດຢູ່ຝຣັ່ງເສດວ່າຊັ້ນ. ເປັນຮ້ານດັງ ແລ້ວມາເທື່ອໃດກໍຄົນເຕັມຕະຫຼອດ. ຫັ້ນແຫຼະ ໄປ ຕອນນີ້ກຳລັງຊິຂີ່ລົດໄປອັນຮັບລູກສາວ ເພາະວ່າຕອນນີ້ກຳລັງ 1 ໂມງປາຍແລ້ວເດ້. ແລະນີ້ກໍເປັນເມືອງອັນຊັງຈອງເດລຸງທຸກຄົນ ຊັງຈອງເດລຸສ ກໍຄືອາກາດດີທຸກມື້ນີ້ ບໍ່ຮ້ອນແລ້ວກໍບໍ່ໜາວ. ຕອນເຊົ້າເຢັນໜ້ອຍໜຶ່ງ ແຕ່ກໍບໍ່ເຖິງຂະໜາດໜາວຊີ້ນະ ແບບຢ່າງໜ້ອຍກໍ 10 ອົງສາ ແຕ່ມີແດດ ແຕ່ແບບອາກາດດີສົມຄວນແຫຼະ. ບັນຍາກາດກໍຄືເກົ່າແຫຼະ ເມືອງທີ່ສະຕິກເຄີຍເຮັດຄລິບວິດີໂອຕະຫຼອດເນາະນີ້ເນາະ ຕອນຍ່າງໄປວຽກນະ. ເມືອງຊັງຈອງເດລຸສຫັ້ນແຫຼະຄືເກົ່າ ງາມ ເມືອງງາມຫັ້ນແຫຼະຄືເກົ່າ ເປັນນັກທ່ອງທ່ຽວຫຼາຍ. ມີບ່ອນນີ້ລະມັນເປັນສະຖານີລົດໄຟຈັ່ງຊີ້ ບ່ອນນີ້ເຂົາເຈົ້າແປງບ່ອນຈອດລົດໃໝ່ ແລ້ວກໍເລີຍຮູ້ສຶກວ່າມັນອາຍຸອາຍະ ຄືວ່າແຫຼະ ຢູ່ບ່ອນສະຕິກຢູ່ນີ້ ອັນກ່ອນຊິຮອດຊັມເມີ ກ່ອນຊັມເມີ ກ່ອນລະດູຮ້ອນ ແລ້ວເຂົາເຈົ້າຊິແປງທາງຕະຫຼອດຊີ້ນະ ກຽມພ້ອມສຳລັບນັກທ່ອງທ່ຽວ. ຫັ້ນແຫຼະ ແລ້ວກໍລົດຕິດ ແປງອັນທາງແລ້ວກໍລົດຕິດ. ຫັ້ນແຫຼະ ໄປຮັບລູກສາວແລ້ວກໍຊິໄປຫາໝໍຕອນແລງ. ໂອ້ຍ ສົງສານລູກສາວຊິໄຫ້ເດ້ ຊິໄປໃສ່ຟັນ ສາວນ້ອຍຊິໄປໃສ່ຟັນ. ຫັ້ນແຫຼະ ໃສ່ໄປແລ້ວກໍແລ້ວ.